ໂຕ ຫາບຫຼາຍອີ່ຫຼີ ຜົວນ້ອງແຕ່ຮອບນີ້. ໄດ້ຈັກຖ້ຽວແລ້ວມື້ນີ້? ພໍບັກແວໄດ້ ຈັກນັບບໍ່ຖ້ວນແລ້ວ ເອົາມາໃສ່ອີກ ຖ້ຽວຈົນເຍົາບໍ່? ພໍແລ້ວ ຍອມຮັບວ່າເຍົາອີ່ຫຼີເພິ່ນ ວ່າຈົນຄັກ ຖ້ຽວກ້າຈົນເບິດຕາເພິ່ນຫາບ. ຕັດພາບມາເບິ່ງນ້ອງກະຮອກ ເພິ່ນຊິມາລັກເຮັດຮົ້ວໃຫ້ຂ້ອຍ ນ້ອງກະລອກອັນນີ້. ໂອ້ຍ ເກືອກຄັກແທ້ບັດນີ້ ຮະ? ສະບາຍດີເດີ ຄືວ່າເຮັດເກືອກລອກຊ່ຳອັນຄວາຍນ້ອຍແມບຕົມບັດນີ້. ເອົາເປັນຄວາຍນ້ອຍ ບໍ່ຈ່ອຍ ປາດໂຕ ຊ່າງເປັນແທ້ນີ້. ໄດ້ຈັກມັດນ້ອງແຕ່ມື້ນີ້? ຈັກເດ້ ນັບບໍ່ຖ້ວນຄືກັນ ໃສ່ເບິດມື້ ຈັ່ງຊີ້ ຍົກນິ້ວໃຫ້ນີ້ລະພີ່ນ້ອງເອີຍ. ເມຍລຸງວຽງມັດເດ້ ລາວກໍເຮັດນັ່ງເກືອກຂີ້ຕົມໄປແນວນີ້ແຫຼ້ວ ສົມກັບລາວເຈັບຂາແລ້ວພີ່ນ້ອງ ລາວກໍໄດ້ເນາະ ບ່າວຈ່ອຍ. ຢູ່ເຮືອນກໍເມື່ອຍ ບ່າວບອດເອີຍ. ມ່ວນບໍ່ມາ? ມ່ວນ. ຢາກມາອີກຢູ່ບໍ່ລະ? ມາ ມາ. ຂ້ອຍເບິດເງິນຈ້າງແລ້ວ. ຈ້າງກໍມາ. ບໍ່ຢາກ ຕິດໜີ້ໄວ້ ບໍ່ຈ້າງກໍມາ. ຕິດໜີ້ໄວ້ເຮົານະ. ມາລົກ ກ້າຍັງຫຼາຍຕາຢູ່ເນາະ ຕານັ້ນນະຍັງກ້າຕາໜຶ່ງເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກະຕອນຊ່ວງພັກຫຼົບແດດຈັກເລັກຈັກນ້ອຍ ພີ່ນ້ອງເອີຍ. ດຳແລ້ວແລ້ວ ທາງນັ້ນກະຊິລົງໄຮ່ໃໝ່ຕໍ່ ພີ່ນ້ອງເອີຍ. ເດ້ ພາກລົດໄຖໄປ ແຕ່ວ່າໄຮ່ນີ້ເປັ່ງນ້ຳບໍ່ບົກ ພີ່ນ້ອງເອີຍ ກໍເລີຍດຳບໍ່ໄດ້ໄຮ່ນີ້ ເປັ່ງເບິດມື້ຍັງບໍ່ຕົກຢູ່ ນ້ຳກໍໄດ້ ຈັກຊິວ່າແນວໃດພຸ້ນ ນ້ຳ. ໂອ້ຍ ຂ້ອຍຈັບກ້ອງໃຫ້ ມາໄດ້ທຶນໃຫ້ລຸງວຽງເດ້. ນີ້ລະພີ່ນ້ອງເອີຍ ຊ່ວງເວລາພັກຜ່ອນກໍພາກັນຫຍອກກັນ ບໍ່ເມື່ອຍ ພວກໄວລຸ້ນເຂົາເນາະ. ຢ່າຍ່ອງມາຫາຂ້ອຍ. ບ່າວຈ້ອຍບໍ່ໃຫ້ຖ່າຍເອົາລາວ ລາວເມື່ອຍແຮງ. ສະບາຍດີຊ່າງວຽງ ເມື່ອຍບໍ່? ເຊົາເມື່ອຍກ່ອນເນາະ. ບາດໂຕ ພາກັນເມື່ອຍແຮງ ນອນເດດາດຢູ່ບັດນີ້ເນາະ. ກິນນ້ຳເດີ ກິນນ້ຳເດີ ເຢັນທຸກກ້ອນ. ກຳນ້ຳກ້ອນໄດ໋ ນ້ຳແຂງນະ. ເມື່ອຍບໍ່? ເປັນໄດແອວ? ສູ້ໄຫວບໍ່? 6 ໂມງກໍເລີກລະ. ອ້າວ ພໍ້ກັນແບບໃດອັນນີ້? ໄດ້ 500,000 ແລ້ວແຫຼະ ຄັນເລີກ 5 ໂມງ. 500,000 ບໍ່? 6 ໂມງ ນະ ຮະ? ຟັງເບິ່ງກ່ອນໄດ໋ ກ້າຍັງບໍ່ໄດ້ຈັກມັດ. ເປັນໄດ້ລະຜູ້ລົກກ້ານະ? ຢ່າເມື່ອຍລະ ຂ້ອຍນີ້ລະຜູ້ລົກກໍໄດ້ຫັ້ນນະ ລົກໄດ້ຫວ່າງເຊົ້ານີ້ລະກີ້ນີ້. ໂອ້ ເກັ່ງໆໆໆ ບ່າວບອດລົກກ້າ ເກັ່ງໆ. ຈ້າງໂຕບໍ່ລາຊະການ ເບິ່ງແດ່. ອໍ ເບິ່ງແດ່ ຂີ້ຕົມ. ບ່າວຂີ້ຄ້ານໄດ້ຈັກມັດ? ບ່າວຂີ້ຄ້ານ ບ່າວຂີ້ຄ້ານເຮົາໄດ້ຫົກ. ໂອ້ຍ ໄດ້ກໍບ່າວຂີ້ຄ້ານນະ ຫົກ ຫົກມັດ. ໂອ້ ລາວເກັ່ງນະ ລາວບໍ່ໄດ້ຂີ້ຄ້ານເດ້ນະ. ບໍ່ໄດ້ຂີ້ຄ້ານຄືໂທລະສັບເດ້ເນາະ. ລາວເກັ່ງແລ້ວ ລາວບໍ່ໄດ້ຂີ້ຄ້ານ ຢ່າເວົ້າໃຫ້ລາວແມ່ນເຈົ້ານະ. ກິນເຂົ້າແລ້ວພາເນາະ. ເຮັດຫຍັງນະ ລູກໄປລ້າງມືກ່ອນ. ນະ ເຫັນບໍ່ ລາວບໍ່ໄດ້ຄ້ານນະ. ແນວໃດກໍຢ່າ. ຊ່ວງພັກຜ່ອນ ເວລາມັນຮ້ອນແຮງ. ໂອ້ ຕັ້ງແຕ່ລົກກ້າຢູ່ຕະກ້າພຸ້ນແລ້ວ ຈັ່ງຍ່າງຂຶ້ນເບິ່ງ. ຍອມຮັບເລີຍໄຮ່ນານະ. ຮະ? ຍອມຮັບ. ວ່າໃດ? ເປັນແຖວແລ້ວບາດນີ້ ເປັນແຖວແລ້ວບາດນີ້ ແມ່ນ ຈົນຈຳຖຽງ ລອງລົງໄປເລີຍ. ເປັນໃດກໍສະພາບການກ່ອນຊິເມືອນະ? ຮະ? ຕ້ອງໄດ້ຍ່າງບໍ່ ຫຼືວ່າແນວໃດ? ກໍຍ່າງເມືອຖຽງ ເມືອຮອດອັນກົກຂາມຄືເກົ່າຫັ້ນລະ. ຮອດກົກຂາມຄືເກົ່າ. ຍ່າງຂັບ ເຈົ້າຂັບໄວເດີ ຂັບຊ້າໆເດີ. ເປັນແນວໃດ? ຂ້ອຍຊິໃຫ້ບ່າວຈ້ອຍຂັບບາດນະ. ນີ້ ຮັບບໍ່? ໃຫ້ບ່າວຂີ້ຄ້ານຂັບນີ້. ບໍ່ຮັບປະກັນ. ຄືວ່າຂັບຊ້າໆໜຶ່ງເນາະ ຈັນບອຍ. ປ້າ ຊ້າຜູ້ທາງຫຼັງນະ. ຮະ? ຜູ້ທາງຫຼັງນະຊິ ຜູ້ທາງຫຼັງນັ້ນນະ ຜົມມາຝາກເພິ່ນນະຈົນປິວເອງ. ເວລາຂ້ອຍຫຼີກຂຸມນະບໍ່ ມັນຕົກໃຈນະຫັ້ນບໍ່? ໂອ້ ປົກກະຕິລາວຮຽນເປັນນັກແຂ່ງ. ເບິ່ງ ສຳພາດເບິ່ງກ່ອນ. ເປັນໃດ ເມື່ອຍບໍ່ນ້ອງໆ ທາງນີ້? ຢ່າຫຼົບກ້ອງ ກະລຳນະ. ຂະຫຍັນອີ່ຫຼີໂຕນີ້ ພໍ່ໝໍທົດສະກັນ ແຮງຊິຄາດບໍ່? ໂຕຄາດເປັນບໍ່ເກ? ເປັນ. ອາດຈະຄາດໃຫ້ລຸ່ມນີ້ ເບິ່ງຊິປ່ຽນໄຖໄດ້ໄໝ? ບົດໄຖດູເປັນບໍ່? ລອງເບິ່ງດູລິງ ລອງເບິ່ງ ຊິໃຫ້ທົດສອບນີ້ນະ. ລອງເບິ່ງດູ ຄັນວ່າເປັນ ຊິທົດສອບນ້ອງໆ ກ່ອນພີ່ນ້ອງ. ໂອ້ ປ່ຽນຫຼາຍເບິດເດ້ເນາະ. ເອົາ ຄາດໃສ່ ຮະ ນັອດຂາດຫວາ? ໂອ້ ຄັນເປັນມື້ໜ້າຊິຮັບປະມູນເລີຍ ປີໜ້າເອົາມານອນຈົນໄຖຄາດດຳແລ້ວ ຈຶ່ງໃຫ້ເມືອ ສອງໂມງ ເລັ່ງໄດ໋ ຄັນຢາກຕັ້ງເຮືອນໄວ ຊັ້ນຊ່າງວຽງບໍ່ໄດ້ໄປຕັ້ງເຮືອນໃຫ້ໄດ໋ ຄັນບໍ່ແລ້ວນາ. ຮະ ມື້ອື່ນຊິແລ້ວບໍ່? ແລ້ວ ຖ້າວ່າຕອນນີ້ໄດ້ແຫຼະ ມັນຍັງກ້າບໍ່ໄດ້ ດຽວພັງເບິ່ງລົກກ້າ. ແບ່ງລົກກ້າກໍໄດ້ບໍ່? ລາກໄຖອອກກ່ອນແລ້ວລູກ. ບໍ່ແລ້ວ ໂຄ້ງໂລດ ຕິດລະບັ້ນໂຄ້ງເລີຍ. ລົງນີ້ໄດ້ບໍ່? ໄປເບິ່ງທາງແຫຼະ ແນມເບິ່ງທາງກ່ອນເດີ. ເອົາອອກກ່ອນ ກວ່າອັນນັ້ນກໍໄດ້. ເພາະວ່າສະປຣິງມັນຂາດ. ໂຕແກວ່ງ ເອົ້າ ຊິແກວ່ງເລີຍ. ໂອ້ ຍັບອອກແມ່ ບໍ່ອອກກໍໄດ້ ເຂົາບໍ່ຕ້ອງໃສ່ເກຍ. ໂອ້ຍ ຢ້ານເລີຍເນາະ. ເອີຍ ໃຫ້ໜຸ່ມລິງໂຊສະເຕັບກ່ອນບາດນີ້. ຍັບອອກ ເພາະວ່າລົດຈິ ລົດຄັນນີ້ມັນໄດ້ໃຊ້ເລກ 2 ໄດ໋ ມັນຊ້າໄດ໋. ບັດຄາດນະ ເຈົ້າຕ້ອງໃຊ້ເລກ 2 ເດີ. ຕອນໄປທຳອິດຕ້ອງໃຊ້ເລກ 1 ກໍໄດ້ ເລກ 2 ກໍໄດ້. ຫຼົບຊ່າງວຽງ ບໍ່ ເຄີຍຂັບຢູ່ລົດອ້າຍໝານປະຈຳ. ອັນນີ້ ເລັ່ງຈຳລົດ ບໍ່ຕ້ອງຢ້ານມັນເພ ລົດຊ່າງວຽງນະ ເພແລ້ວກໍແປງ. ຄາດໃຫ້ນີ້ ຄາດແລ້ວ ລະເອົາຂຶ້ນມາບ່ອນເກົ່ານີ້ ມາມອດໄວ້. ເອີຍ ຫວ່ານປຸ໋ຍຊ່າງວຽງນະ ເຈົ້າບໍ່ຕ້ອງລຸ້ນລູກຊາຍເຈົ້ານະ. ເຈົ້າ ເຈົ້າງາມເລີຍ ເຈົ້າຫວ່ານປຸ໋ຍແນວນີ້ນະ. ມັນເປັນແນວໃດ? ເອົ້າ ມັນໄດ້ກິນຫົວອາຫານເລີຍ. ແມ່ນບໍ່? ບໍ່ ໝໍຄາດທາງຍາວເລີຍ ຫຼືໝໍຊິຄາດຕັດເລີຍບໍ່? ຄາດຍາວເລີຍ ມັນໜາພຽງຢູ່. ແລ້ວແຕ່ໝໍ ໃຫ້ໝໍລຸຍເລີຍ ໝໍເຄີຍຄາດຢູ່ດອກ. ນ້ອງໂຢກິ ເຮັດໄດ້ຍັງຊົງກາແຟໃຫ້ບ່າວຈ້ອຍກິນນະ ຄືບໍ່ຊົງໃຫ້ຜູ້ອື່ນແດ່? ຮະ? ມີໃຈເດ້ ມີໃຈ ມີໃຈ ເອົາແລ້ວ ເອີຍ ຕາຍ ຕາຍ ໜ້າເສົ້າເລີຍຂ້ອຍ ຂີ້ຮ້າຍແຮງເຕີບຂ້ອຍເດ້. ບ່າວຈ້ອຍມາ ມັນມີໃຈໃຫ້ບ່າວຈ້ອຍ ຂ້ອຍມາແຕ່ເຫິງ ເພິ່ນບໍ່ມີໃຈ. ໂອ້ຍ ຄົນນີ້ຫຼໍ່ຕ່າງກັນແທ້ເນາະນີ້. ອັດຄລິບໃຜ? ອັດເອົາເຮັດຫຍັງຫັ້ນນະ? ຮະ? ອັດເອົາເຮັດຫຍັງ? ຂ້ອຍອັດຢູ່. ໂອ້ ເອົາ ຂອງເຮົາກໍມີເນາະ. ເອີຍ ເອົາ ດຳແລ້ວສອງໄຮ່ນີ້ກໍອາດຊິໄດ້ເວລາກໍເປັນໄປໄດ້. ຮະ? ມັນເປັ່ງນ້ຳບໍ່ທັນຫັ້ນນະ. ເປັ່ງທາງບັກໃຫຍ່ໆ ນີ້ຫັ້ນນະ ເປັ່ງແຕ່ເວັນ. ຄາດແລ້ວລະໃຫ້ຊ່າງວຽງໄຖ. ຂຶ້ນໄປດີໆ ບໍ່ໄດ້ ໃຫ້ກິນກາແຟອີກຜູ້ລະຊອງນີ້. ນີ້ ຮະ? ໂອ້ ພີ່ນ້ອງ ຕັ້ງແຕ່ລົກກ້າກັບເມຍຊ່າງວຽງ ແລ້ວເຮົາລະເອົາກ້າລົງມາສົ່ງກັບນ້ຳ. ບັດຂຶ້ນນະ ຢ່າລືມເອົາກະຕິກເດີ ເຈົ້າຕ້ອງແຕ່ງຄົນໃດຄົນໜຶ່ງເດີ ບ່າວຈ້ອຍເດີ ບໍ່ແລ້ວ ຖ້າຂ້ອຍຢູ່ຕາກ້າພຸ້ນ ຖ້າຂ້ອຍຊິຂີ່ລົດໂຄ້ງພຸ້ນເລີຍເດ້ ແຕ່ເຈົ້າຍັງວ່າຍ່າງລັດໄປໃກ້ ໄປເລາະເບິ່ງໜຸ່ມໆກ່ອນ ມານີ້ພີ່ນ້ອງເອີຍ ຕອນແລກ ຮະ ໂອ້ ເກັ່ງ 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 ນ້ອງໆເຮົານີ້ ຖືວ່າສຸດຍອດ ລະວັງເຟືອງຟູແມບໆ ແມບໆ ເດີ ມີແທ້ແມ່ນບໍ່? ບໍ່ມີ ໃຜຖືກຸບອັນນີ້ ນ້ອງຫຍັງເກາະ? ນີ້ ໂອ້ ນ້ອງວິລະດາ ນ້ອງສາວຢູກິ ນ້ອງວິ ນ້ອງສາວຢູກິ ຕັດພາບມາອັນສາວຢູກິບ່າວຈ້ອຍກັນ ຄືດຳໄວແທ້ ປະຕິໄວແລ້ວ ທຳມະດາບໍ່? ໂອ້ ເຮືອນຢູ່ບ່ອນໃດເນາະ? ມື້ໜ້າຊິໄປສຳພາດນີ້ ເຮືອນເຮົາບໍ່? ທາງບ່ອນເຮົານັ່ງຫັ້ນແຫຼະ ເຮືອນນັ້ນນະ ຕິດເຮືອນອັນນ້ອງຄູນຄຳນະບໍ່? ບໍ່ ເຮືອນໃກ້ອັນປະຕູຫັ້ນນະ ເຫັນບໍ່ປະຕູອະ? ບໍ່ແລ້ວ ສາວສາມສາວ ອັນນີ້ໄວອີ່ຫຼີ ອັນນີ້ມື້ໜ້າມາອີກເດີ ບັດຂ້ອຍລົກກ້າໄດ້ຫຼາຍ ຂ້ອຍຊິໄປຮັບອີກ ຍັງບໍ່ຮັບປາກອີກບາດນະ ມາບໍ່ນ້ອງຢູກິ? ມາ ຮັບອ້າຍແວ່ນເຮົາພ້ອມນີ້ ທົດສະກັນ ອັນນີ້ຫົວລິງມັນໄດ້ຍ້ອນໄດ໋ ມັນເປັນບ່າວລະ ນ້ອງລິງນີ້ ຄາດກໍໄດ້ ລູກສາວເທືອງ ພີ່ນ້ອງເອີຍ ຄາດນາ ນັ້ນເດ້. ເປັນໃດ? ຮະ? ໄຫວບໍ່? ສາມເລີກຈັ່ງເລີກຂຶ້ນໄດ໋. ໄຫວ. ເຈັບແອວກໍໄດ້ ຫຼືບໍ່ໄດ້ເຈັບບໍ່? ເຈັບຢູ່. ອົດເອົາເນາະ. ເອົາ ລຸຍ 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 ໄປ ຈັນບອຍເຮົາ ຂຶ້ນໄປເອົາກ້າມາສົ່ງ. ເປັນຫຍັງບາດນີ້ ຢຽບນ້ຳ. ຮະ? ເອີ ບອກໝໍແລ້ວຢູ່ນີ້ ຂັບຂຶ້ນມານີ້ ເຮັດບໍ່ໄດ້. ຊວນເພິ່ນໄປຮັບກ້າ ຂ້ອຍເລີຍຊິຕັກນ້ຳໄປໃຫ້ເມຍຂ້ອຍ. ເອີ ຕັກໄປຄືກັນຫັ້ນແຫຼ້ວ. ເອີ. ໂອ້ຍ ເອົາພຸ້ນລະຈອກໃສ່ໄປ. ຢູ່ນີ້ຊິກິນໄດ້ໃສຊັ້ນນະຈອກນະ? ຮະ? ຈັກແລ້ວ ຈັກແລ້ວ ມັນໄປໃໝ່ອີກອັນເນາະ. ໄປຖ່າຍກິນນ້ຳເລີຍບັດນີ້. ເອົາຈອກດຽວກັນ ກິນສອງຄົນ. ອີ່ມໃດ໋. ອີ່ມ. ບໍ່ມີໃຜຊິອີ່ມ. ປະໄວ້ນີ້ຈອກໜຶ່ງ ຈອກ. ຫາໃຜ ບໍ່ ບໍ່ ຍັງບໍ່ມາ ພໍ່ບັກແວ ບອກວ່າໃຫ້ເອົານ້ຳ ພໍ່ບັກແວ ນ້ອງ ພໍ່ບັກແວ ບໍ່ ເຂົາຊິມີວິທີກິນຂອງເຂົາຢູ່. ໄປ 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 ໄປ. ບອກໃຫ້ປະຈອກໜຶ່ງພັດ. ບໍ່ເມົາດອກເນາະ ເອົາບໍ່. ຮະ? ແລ້ວອັນບອກອັນ ໝໍລິງຂັບຂຶ້ນມາໄວ້ໃນໄຖນີ້ໄດ໋. ຂ້ອຍຊິຂຶ້ນຕາກ້າກ່ອນ ແລ້ວໄຮ່ນີ້ກໍໄດ້ຂຶ້ນແລ້ວເດ້ ໄຮ່ໝໍຄານນະ. ແນວໃດກໍບືມແລ້ວໄຮ່ນັ້ນແຫຼະ. ຂ້ອຍຊິເມືອເອົາລົດກ່ອນ ວ່າຕິຊິຍ່າງເມືອຈົນຮອດບ້ານເນາະ. ຊິເມືອເອົາລົດມາຮັບກ່ອນ ບັດນີ້. ອ້າວ ເຮັດຫຍັງຫັ້ນນະ? ພີ່ນ້ອງເອີຍ ເມືອເອົາລົດກ່ອນ ມັນເລີ່ມຄ່ຳແລ້ວ ເຮົາບໍ່ໄດ້ຂີ່ລົດ ມາຮັບເພິ່ນ ເຮົາເອົາລົດຈັກມາມື້ນີ້. ອ້າວ ພີ່ນ້ອງເອີຍ ຈັກຊິວ່າແນວໃດລະ ກະຄືເລື່ອງລາວກະຊິບໍ່ໄດ້ຈ້າງແລ້ວມື້ນີ້ ເພາະວ່າເງິນບໍ່ມີ ພາລູກໄປໂຮງໝໍຫັ້ນກະເບິດແລ້ວ. ອັນນີ້ກະເອື້ອຍຈູລີເພິ່ນຈ້າງ ພີ່ນ້ອງເອີຍ ຈ້າງໃຫ້ມື້ໜຶ່ງ ແລ້ວກະເອື້ອຍພິມເພິ່ນຊື້ແນວຢູ່ແນວກິນໃຫ້ເນາະ ສອງທ່ານ ສາມທ່ານ ແມ່ກົງວາລີເນາະ ເອື້ອຍຈູລີກັບແມ່ກົງວາລີຈ້າງໃຫ້ ເອື້ອຍພິມລະເປັນຜູ້ຊື້ແນວຢູ່ແນວກິນໃຫ້ ເພິ່ນວ່າ ນ້ຳເຢັນນ້ຳຫຍັງຫັ້ນແຫຼະເນາະ. ກະຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຂອບໃຈຫຼາຍໆເນາະ. ໜ້າຊ່າງວຽງກະຄືຄັນໄດ້ຈ້າງອີກມື້ໜຶ່ງນີ້ກະຄືຊິແລ້ວດອກບາດນີ້ ເບິດນ້ຳດອກ ແຕ່ວ່າໜັກໃຈຢູ່ ບໍ່ໄດ້ຈ້າງດອກ. ເພິ່ນກໍຢາກມາແລ້ວຄົນງານພີ່ນ້ອງເອີຍ ເພິ່ນບໍ່ມີງານເຮັດເດ້. ເອົາ ໂອເຄພີ່ນ້ອງເອີຍ ຮອດເຮືອນ ຮອດອັນຕະກ້າ ນ້ອງແຕຊິຖ່າຍໃຫ້ເບິ່ງອີກ. ໂອ້ໂຕ ຂີ້ຕົມ ຕົມແທ້ໆນີ້ ຢຽບເປດເປດປາດພີ່ນ້ອງ. ນີ້ລະຊີວິດຊາວໄຮ່ຊາວນາ ຫຼົກກ້າຈົນມືພອງບາດນີ້. ໝານ້ອງແຕກໍ ໂອ້ ສູ້ຊີວິດ. ເສັດບາດນີ້ ຢຽບເສັດອີກແລ້ວ. ເທື່ອຜູ້ຍິງນີ້ຊະ ເທື່ອຜູ້ຍິງລະ ນ້ອງຫຍັງວະ ລືມລະ. ໂອ້ຍ ເກືອບມືບາດ. ຮະ? ບໍ່ໄດ້ ຊິເມືອເອົາລົດແລ້ວ ມັນ 4 ໂມງແລ້ວ ເພື່ອກັບມາ. ແປດມັດພຸ້ນແຫຼະລາວນະ. ມາຈ້ອຍແປດມັດພຸ້ນ. ບໍ່ ຢ່າງຂີ້ລ້າຍ ຄັນແມ່ນວ່າຈະໄຖຄາດໄວ້ໄດ້ເກືອບເຄິ່ງ ບໍ່ໄດ້ໃຫ້ໃຫຍ່ຕົວນັ້ນນະ. ເອີ ມັນບໍ່ທັນ. ອັນນັ້ນເຂົາລົງ ເຂົາດຽວແລ້ວ ເຂົາກໍຂຶ້ນນັ່ງບໍ່ໄດ້ນະ. ແລ້ວຄັນຊິທັນເນາະລຸງວຽງ. ເຂົາແຍະນ້ຳຫຼາຍ. ໂອ້ຍ ພໍດີ ນັອດໂຕມຂ້ອຍເສຍອັນໜຶ່ງລະ ຫັ້ນກໍໄດ້ ໃຫ້ເທິງ. ແມ່ນບໍ່? ໄປໄດ້ນ້ອງແຕຄືນັ່ງແມບຄັກແທ້ນີ້. ເອົາແມບແຕ່ຜູ້ຮອດພີ້. ປາດໂທ້. ໂອ້ຍ ແມບຄັກຫຼາຍ ບ່ອນບັກແວເຮັດປຸດອອກ ມັນກໍເມືອກແລ້ວ. ໂອ້ຍ ເຮັດໄປທົ່ວເນາະ. ຮະ? ພໍແລ້ວ ເປັນເຈົ້າຊິມາອີ່ຫຍັງ ຄືບໍ່ຢູ່ນຳນ້ອງໂຍກິລະ? ວ່າຈ້ອຍບໍ່? ໂຍກະຕິ. ເວົ້າຄັກເວົ້າແນ່ໄດ້ກິນນີ້. ໂອ້ຍ ນີ້ເດ້ ໃຈຊິຂາດແລ້ວ ນັ່ງນີ້ຄາວດຽວເອງ. ບໍ່ຈ້ອຍນະ. ບໍ່ນາ ນ້ອງໂຍກິນະ ເວົ້າຄັກເວົ້າແນ່ນະ ເປັນໃດຄືສົ່ງອັນກາແຟໃຫ້ບໍ່ຈ້ອຍກິນ ຂ້ອຍຖາມ. ຂ້ອຍບໍ່ຈັກໄດ໋ໂຕນີ້. ມີໃຈນີ້ແລ້ວ. ແມ່ນ. ໂອ້ຍ ນ້ອງໂຍກິຄືເວົ້າແນວນັ້ນວະ. ຫົວບໍ່ຈ້ອຍ. ຈອກເຈົ້ານະ ລົງໄປສູ່ມືກິນນີ້ເດ້. ໄປພ້ອມກັນ ໄປພ້ອມກັນ. ໄປ ໄປ ຫາບແຕ່ງເຈົ້ານະ ຂ້ອຍຊິຫິ້ວເດ້ ຂ້ອຍຊິຖືຈອກເດ້ ໃຫ້ເມືອເອົາລົດມາ. ເອີ ຖ້າບໍ່ຈ້ອຍນີ້ແລ້ວ ນະ ລົດກໍໄດ້ຂີ່ລົດພາທົ່ງດວກເມື່ອຍແລ້ວ ບໍ່ຈ້ອຍຈົນອຸກ ຜູ້ຊ້ອນ ລົດລາວໄດ້ ໄປເອົາຊາເລ້ງເລີຍເນາະ. ເອີ ເອົາຊາເລ້ງບໍ່ເມືອບັດນີ້. ເອີ ເຈົ້າຂຶ້ນມາຄັນນີ້ຕິ ຄັນກໍນີ້ຕິ. ນີ້ແລ້ວ ຄັນໃດກໍໄປໄດ້ ບອກວ່າຊິແກ້ກ້າລັດທົ່ງໄວ້ແລ້ວ ບໍ່ໃຫ້ແກ້. ມາບໍ່ຈ້ອຍ ລົດຊິແກ້ກ້າລົງໄປນີ້ ໃສ່ກຸໂມງນະ. ໂອ້ຍ ລົດລາວ ລົດຄັນຊາເລ້ງ ເອົາບອດນະ ແກ້ກ້າໄປໂລດໄດ້ແຖວນີ້ນະ. ໄຕ່ຄູ່ຄັນແຖວນີ້ເນາະ. ແຕ່ງາມຈົນຊຸກຂຶ້ນ ແຕ່ມັນຍັງ ແກ້ກ້າ ແຕ່ມັນຍັງ ເອົາເປົາໜຶ່ງ ເມຍຊ້ອນຫຼັງອຸ້ມອີກເປົາໜຶ່ງ. ໄດ້ເທື່ອລະ ເລັງຈ້ຳ ໄດ້ເທື່ອລະ 60-70 ເນາະ ແກ້ຖ້ຽວໜຶ່ງ. ໄວ້ແຕ່ຜູ້ງາມຊ່ວງຄາວດຽວ ເຫັນເມືອ ເມຍເກືອກຂີ້ຕົມບັກລອກຢູ່. ອ້າວ ອີ່ຫຼີໄດ໋ ແກ້ເທື່ອ ສອບລະ 30 ເວີຍ ຂ້ອຍແກ້ 60-70 ຢູ່ແລ້ວ ສອບໜຶ່ງ ເມຍຊ້ອນພ້ອມ ພາທົ່ງມາແກ້ຢູ່ພີ້ເດ້ ພີ້ມາຈອດຢູ່ນີ້ລົດນະ ຕອນນັ້ນ ລາວກໍຕັ້ງກ້າອີ່ຫຼີຊະ. ກ້າແນວໃດ ກໍລະລຶ້ງເນາະ. ລາວເຄີຍແລ້ວນະ. ແຕ່ຂ້ອຍກໍຍັງຊຽນແລ້ວ ເຫັນລາວໝູນພວງມາໄລໃຫຍ່ແລ້ວ ຂ້ອຍກໍຍັງໝັ້ນໃຈນະ. ໝັ້ນໃຈແລ້ວ ໝັ້ນໃຈແລ້ວ. ວ. ບ່າວຈ້ອຍຍັງເອົາມາເບິດຢູ່ເດ້ ເຄື່ອງຮັກສາລາວ ເຂົ້າໄປກໍບໍ່. ເອີ ແມ່ນ ບໍ່ຖຽງ. ບ່າວຈ້ອຍລາວບໍ່ໄດ້ປະ ເຂົ້າໄປກໍບໍ່ເບິດແນວແລ້ວ. ລາວບໍ່ໄດ້ປະເດ້ ເຄື່ອງຮັກສາລາວ ລາວບໍ່ປະແລ້ວ ລາວຢ້ານ. ທາງນີ້ນະ ນ້ຳຈົນບົກ. ເອີ ເປັນເຂົາບົກກໍໄດ້. ເປັນຫຍັງຈັ່ງ ໂອ້ ແມ່ນຈະພາດໄວ້ທີ່ເຈົ້າໃຫ້ຕົວນັ້ນ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ຊິໄດ້ຈົບຄລິບລົງແລ້ວ ມັນຕາເວັນກໍຊິຕ່ຳໆແລ້ວ ພີ່ນ້ອງເອີຍ ຊິເມືອເອົາລົດມາຮັບຄົນງານໄປສົ່ງໃນບາດນີ້ ພີ່ນ້ອງເອີຍ. ຈ້ອຍເດ້. ເທົ່າໃດຈັກມັດລະ? ມັນກາຍແປດ ສຸດຍອດແຮງເນາະ. ມັດລະ 2000 ໄດ້ 16,000 ບໍ່ຈ້ອຍນີ້? ໄດ້ 16,000 ບໍ່? ຮ້ອຍສອງຂວດ ຊື້ຢູ່ປາກທາງຈັ່ງໄດ້ ເຂົາຊື້ຕາມຮ້ານຄ້າໄດ້ຂວດດຽວ. ເອົາ ໂອເຄ ພີ່ນ້ອງເອີຍ ບາດນີ້ຈົບຄລິບກ່ອນ ບ່າວຈ້ອຍລະຖ້າລະ ຂີ່ລົດບ່າວຈ້ອຍພຸ້ນ ລົດບ່າວຈ້ອຍຈອດຢູ່ພຸ້ນ ພີ່ນ້ອງ. ໂອເຄເດີ ພີ່ນ້ອງເດີເນາະ ຈັ່ງໃດກະຝາກ FC ຕິດຕາມຮັບຊົມໃຫ້ກຳລັງໃຈແດ່ເດີ. ສະບາຍດີ.